ຊີວິດໃນເມືອງໃຫຍ່ປະເທດໄທເນາະ. ມີຄົນແບບວ່າທາງບ້ານຖາມມາວ່າ ການທີ່ມາໃຊ້ຊີວິດຢູ່ໄທເປັນຈັ່ງໃດເນາະ. ບໍ່ມີຫຍັງຫຼາຍດອກ ຢູ່ໄທຢູ່ສະດວກສະບາຍ ແລ້ວກະຕ້ອງຮູ້ຫຼາຍສິ່ງຫຼາຍຢ່າງແຫຼະພີ່ນ້ອງ, ຮູ້ທັນຄົນອື່ນ ແລ້ວກະຮູ້ຈັກວ່າ ອັນໃດຄວນບໍ່ຄວນ. ອັນນີ້ກໍຕ້ອງແບບຍອມຮັບ ກໍຕ້ອງແບບວ່າເຮັດໃຫ້ໄດ້ໃນສິ່ງແບບຢູ່ໃນເມືອງໃຫຍ່ ມັນກໍຊິປະມານນີ້ແຫຼະ ມັນກໍບໍ່ມີຫຍັງຫຼາຍດອກ. ສຳລັບຄົນລຸ້ນໃໝ່ທີ່ຢາກມີຄວາມຄິດຢາກມາຫາເງິນຢູ່ໄທ ກໍເປັນຄວາມຄິດທີ່ດີພີ່ນ້ອງ ເພາະວ່າການສ້າງເນື້ອສ້າງຕົວນີ້ມັນເປັນສິ່ງທີ່ດີເດ້. ເພາະວ່າການທີ່ເຮົາຈະມີຄອບຄົວນີ້ ຖ້າເກີດວ່າເຮົາບໍ່ມີເງິນນີ້ ຄືມັນບໍ່ສາມາດມີໄດ້. ສະບາຍດີພໍ່ແມ່ພີ່ນ້ອງ, ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກໍມາພໍ້ກັນກັບບັນຍາກາດນີ້ເລີຍພີ່ນ້ອງໃນຄອງເນາະ. ມື້ນີ້ເຮົາກໍໄດ້ຢຸດງານ, ເຮົາກຳລັງແບບວ່າຊິເດີນທາງໄປຊື້ກັບເຂົ້າ. ຊີວິດໃນເມືອງໃຫຍ່ປະເທດໄທເນາະ, ມີຄົນແບບວ່າທາງບ້ານຖາມມາວ່າ ການທີ່ມາໃຊ້ຊີວິດຢູ່ໄທເປັນຈັ່ງໃດເນາະ, ເພາະວ່າຄົນໜຸ່ມຄົນສາວກໍແບບສົນໃຈທີ່ຈະມາຫາເງິນຢູ່ທີ່ປະເທດໄທຄ່ອນຂ້າງທີ່ຈະຫຼາຍ. ກໍຕ້ອງຍອມຮັບວ່າຕາມບ້ານນອກ ສປປ ລາວເນາະ, ຕາມຊົນນະບົດນີ້ ຫາເງິນຍາກພີ່ນ້ອງ, ຫາເງິນຄ່ອນຂ້າງທີ່ຈະລຳບາກເນາະ. ແລະກະປັດຈຸບັນນີ້ເຮົາກໍຕ້ອງຍອມຮັບວ່າຍຸກສະໄໝມັນປ່ຽນ, ຍຸກນີ້ມັນຍຸກເງິນ ແລະກະຄ່າຄອງຊີບມັນກໍຄ່ອນຂ້າງທີ່ຈະສູງເນາະ. ສຳລັບຄົນລຸ້ນໃໝ່ທີ່ຢາກມີຄວາມຄິດຢາກມາຫາເງິນຢູ່ໄທ ກໍເປັນຄວາມຄິດທີ່ດີພີ່ນ້ອງ, ເພາະວ່າການສ້າງເນື້ອສ້າງຕົວນີ້ມັນເປັນສິ່ງທີ່ດີເດ້. ເພາະວ່າການທີ່ເຮົາຈະມີຄອບຄົວນີ້ ຖ້າເກີດວ່າເຮົາບໍ່ມີເງິນນີ້ ຄືມັນບໍ່ສາມາດມີໄດ້ພີ່ນ້ອງ. ຄົນປັດຈຸບັນນີ້ເນາະ ເງິນເທົ່ານັ້ນເຖິງຈະແບບວ່າຢູ່ນຳກັນໄດ້, ບໍ່ມີເງິນກໍຢູ່ບໍ່ໄດ້. ລອງເບິ່ງ ຖ້າເກີດວ່າເຮົາແບບຢູ່ແບບວ່າ ເຮົາແບບວ່າຫາເງິນບໍ່ໄດ້ ເອົາ ແບບວ່າຫາເງິນບໍ່ເປັນນີ້ ເຊື່ອວ່າຜູ້ຍິງເຂົາບໍ່ຢາກຢູ່ນຳພີ່ນ້ອງ ເຊື່ອບໍ່? ແບບວ່າຊີວິດນະເນາະ ມັນກໍເຂົ້າໃຈແຫຼະວ່າຊີວິດດ້ວຍເງິນນະ, ການທີ່ເຮົາຈະມີຊີວິດທີ່ດີ ຫຼືວ່າການທີ່ເຮົາຈະມີຢູ່ມີກິນ ເຮົາກໍຕ້ອງມີເງິນອັນດັບແລກເນາະ. ແບບວ່າຕາມບ້ານນອກເຮົາອະ ມັນຫາພໍແຕ່ໄດ້ຢູ່ໄດ້ກິນພີ່ນ້ອງ ໃນປັດຈຸບັນນີ້ເນາະ, ມັນບໍ່ຄ່ອຍມີແບບວ່າຫາເງິນໄດ້ເປັນກອບເປັນກຳແບບຊີ້, ມັນຫາຄ່ອນຂ້າງທີ່ຈະຍາກ. ສ່ວນຫຼາຍກໍຊິຂ້າມມາຫາເງິນຢູ່ທີ່ປະເທດໄທຈັກສ່ວນຫຼາຍເນາະ, ສ່ວນຫຼາຍກໍຊິເປັນແບບນັ້ນ. ສຳລັບຄົນໜຸ່ມຄົນສາວຢາກເຂົ້າມາທຳງານປະເທດໄທກໍມາໄດ້ພີ່ນ້ອງ. ຄືຢ່າງເຮົາເວົ້າຢູ່ໄທກໍບໍ່ໄດ້ມີຫຍັງຫຼາຍ ແລ້ວກໍຢູ່ສະດວກສະບາຍເນາະ, ແຕ່ວ່າຕ້ອງຢູ່ໃຫ້ເປັນພີ່ນ້ອງ, ພະຍາຍາມແບບວ່າປັບໂຕໃຫ້ໄດ້. ເພາະວ່າການທີ່ເຮົາຢູ່ເມືອງໃຫຍ່ ເຮົາມາເຮັດງານ ມັນມີຜູ້ຄົນມາກມາຍ ແລະກະມີແບບວ່າໝູ່ຮ່ວມງານບໍ ຊິງານການໂນ່ນນີ້ນັ້ນ ໂອ້ຍ ຫຼາຍຢ່າງພີ່ນ້ອງ. ເພາະວ່າມີຢູ່ແບບບາງຄົນມາແລ້ວຢູ່ບໍ່ໄດ້ແບບຊີ້ນະ ແລ້ວກໍຕ້ອງແບບວ່າກັບເມືອບ້ານແບບຊີ້ ເພາະວ່າປັບໂຕບໍ່ໄດ້. ແນ່ນອນແຫຼະ ການທີ່ເຮົາມາອາໄສໃນເມືອງໃຫຍ່ ຢູ່ນຳແບບຄົນຫຼາຍຄົນພີ່ນ້ອງ, ບໍ່ວ່າຊິແບບໝູ່ຮ່ວມງານບໍ ສ່ວນຫຼາຍກໍຊິໝູ່ຮ່ວມງານແຫຼະ, ສ່ວນຫຼາຍກໍຊິແບບໝູ່ຮ່ວມງານນີ້ສຳຄັນພີ່ນ້ອງ. ຖ້າເກີດວ່າເຮົາເຈີໝູ່ຮ່ວມງານດີນີ້ກະຖືວ່າເຮົາໂຊກດີເນາະ, ກະຖ້າເກີດວ່າເຈີໝູ່ຮ່ວມງານບໍ່ດີນີ້ກະເອົາເລື່ອງພີ່ນ້ອງ, ແບບເຮັດງານເຮັດການກັນເນາະ, ກະພະຍາຍາມແບບປັບໂຕໃຫ້ໄດ້ ແລ້ວກະຕ້ອງຮູ້ທັນຄົນອື່ນນະ ນຶກອອກບໍ່? ພະຍາຍາມແບບວ່າອັນໃດທີ່ເຮົາບໍ່ມັກກໍຢ່າເຮັດ, ຢ່າງເຊັ່ນ ຖ້າເກີດວ່າເຮົາບໍ່ມັກຄົນເອົາປຽບເຮົາ ເຮົາກໍຢ່າເອົາປຽບຄົນອື່ນ, ແຄ່ນັ້ນແຫຼະພີ່ນ້ອງ. ຊີວິດມັນກໍບໍ່ມີຫຍັງມາກມາຍເນາະ, ເຮົາກໍຄົນໜຶ່ງແຫຼະທີ່ເຂົ້າມາອາໄສປະເທດໄທເປັນບ່ອນຫາເງິນ ເປັນບ່ອນຫາກິນຈັ່ງຊີ້. ສຳລັບຄົນໜຸ່ມຄົນສາວກໍເຂົ້າມາໄດ້ພີ່ນ້ອງ, ເຂົ້າມາຫາເງິນຫາຫຍັງເນາະ, ສ້າງເນື້ອສ້າງໂຕ ຊິເຂົ້າມາໄດ້ເນາະ. ປະເທດໄທນີ້ແຫຼະຊິເຮັດໃຫ້ເຮົາແບບວ່າອ້າປາກລືມຕາໄດ້ ເປັນບ່ອນທຳມາຫາກິນເນາະ. ອັນນີ້ເຮົາເວົ້າຕົງໆ ເວົ້າຈາກໃຈ ແລ້ວກໍເວົ້າບໍ່ໄດ້ເສແສ້ງ ແລ້ວກໍບໍ່ໄດ້ອວຍ ບໍ່ໄດ້ຫຍັງ, ເວົ້າຄວາມເປັນຈິງເນາະ. ເຊື່ອບໍ່ວ່າປັດຈຸບັນນີ້ຄົນເຂົ້າມາຫຼາຍ ເຂົ້າມາຫາເງິນຢູ່ໄທອະເນາະ, ຄືຢ່າງເຮົາເວົ້າ ບ້ານເຮົາມັນກໍຫາເງິນຍາກອະ ຕາມບ້ານນອກອະ. ເພາະວ່າຄົນທີ່ເຂົ້າມາໄທອະ ສ່ວນຫຼາຍກໍຊິເປັນຄົນແບບວ່າຕາມບ້ານນອກພີ່ນ້ອງ, ຕາມຊົນນະບົດ ຕາມສະຖານທີ່ແບບວ່າຫ່າງໄກຄວາມຈະເລີນ ຫ່າງໄກແບບໃນເມືອງວ່າຊີ້ນະ, ໂອກາດຫາເງິນມັນກໍຄ່ອນຂ້າງທີ່ຈະຍາກພີ່ນ້ອງ. ແລະກະທຸກມື້ນີ້ເນາະ ຄືຢ່າງເຮົາເວົ້າວ່າ ທຸກມື້ນີ້ມັນແບບວ່າຄ່າຄອງຊີບບ້ານເຮົາມັນກໍຄ່ອນຂ້າງທີ່ຈະສູງ ແລະກະຄ່າໃຊ້ຈ່າຍມັນກໍຄ່ອນຂ້າງທີ່ຈະຫຼາຍ ເພາະວ່າໂລກສະໄໝໃໝ່ມັນປ່ຽນ. ຢ່າງເຊັ່ນ ຄ່າໂທລະສັບບໍ ໂນ່ນນີ້ນັ້ນ, ບາງຄົນກໍຢາກໄດ້ໂທລະສັບ ຢາກໄດ້ນັ້ນໄດ້ນີ້ເປັນຂອງຕົວເອງວ່າຊີ້. ແນ່ນອນແຫຼະເນາະ ຄຳວ່າຢາກຂອງມະນຸດເຮົາອະ ມັນຊິມີແບບຫຼາກຫຼາຍພີ່ນ້ອງ, ບໍ່ວ່າຊິຢາກນັ້ນຢາກນີ້ກໍແລ້ວແຕ່ຄົນຊິຢາກເນາະ, ແຕ່ວ່າຢາກກັນທຸກຄົນນັ້ນແຫຼະ, ບໍ່ວ່າໃຜ ບໍ່ວ່າເຈົ້າວ່າຂ້ອຍ ເຮົາເອງຄືກັນ, ເຮົາກໍຢາກໄດ້ນັ້ນຢາກໄດ້ນີ້, ມັນກໍເປັນທຳມະດາຂອງມະນຸດໃນໂລກປັດຈຸບັນນີ້. ມັນບໍ່ຄືລຸ້ນເກົ່າໆ ບໍ່ຄືລຸ້ນພໍ່ລຸ້ນແມ່ເຮົາ, ບໍ່ຄືແບບລຸ້ນແບບຜູ້ເຖົ້າຜູ້ແກ່ບ້ານເຮົາແບບຊີ້ເນາະ. ສະໄໝກ່ອນກໍເອົາຂອງແລກກັນໄດ້ເດ້ພີ່ນ້ອງ, ແບບສົມມຸດວ່າເຮົາມີກ້ວຍ ເຮົາກໍມາແລກເອົາພິກ, ເຮົາມີພິກ ເຮົາໄປແລກເອົາກ້ວຍ, ເອົາແລກກັນ ແລກໄປແລກມາ, ຄືຊີວິດແບບນັ້ນມັນມີຄວາມສຸກ. ແຕ່ວ່າປັດຈຸບັນນີ້ ໂອ້ໂຫ ເງິນຢ່າງດຽວຄັບພີ່ນ້ອງ, ເງິນຢ່າງດຽວ, ບໍ່ມີຄຳວ່າແລກ. ໃນສະໄໝນີ້ ຢູ່ບ້ານນອກຄືກັນ ບໍ່ມີຄຳວ່າແລກ, ຍາກເລີຍທີ່ຈະແບບວ່າເອົາຂອງມາແລກກັນ, ສ່ວນຫຼາຍກໍຊິຊື້ເນາະ, ຊື້ເທົ່ານັ້ນ ເງິນເທົ່ານັ້ນ ເຖິງຈະໄດ້ຢູ່ໄດ້ກິນແບບຊີ້ນະ. ແລ້ວກໍຕາມສະຖານທີ່ ຕາມແບບວ່າ ຕາມໝູ່ບ້ານຕ່າງໆ ແບບວ່າບາງບ່ອນມັນກະບໍ່ໄດ້ອຳນວຍຄວາມສະດວກກັບແບບວ່າ ກັບການຫາເງິນຫາຫຍັງແບບຊີ້. ແລ້ວກະຂອງກິນຕາມທຳມະຊາດ ບາງໝູ່ບ້ານ ຕາມສະຖານທີ່ແບບ ບາງພື້ນທີ່ມັນກະບໍ່ຫຼາຍໆໃນໂລກປັດຈຸບັນນີ້ພີ່ນ້ອງ ເພາະວ່າຄົນກະຫາມາແບບມາຂາຍມາຫຍັງແບບຊີ້ນະ ມັນກະເລີ່ມແບບສູນພັນໄປບາງສິ່ງບາງຢ່າງແບບຊີ້ນະ. ກະບາງພື້ນທີ່ກະຍັງຂອງຢູ່ຂອງກິນກະຫຼາຍພີ່ນ້ອງ ອຸດົມສົມບູນກະຍອມຮັບ ແຕ່ວ່າບາງພື້ນທີ່ມັນກະບໍ່ຄ່ອຍຫຼາຍແລ້ວ ມັນກະແບບຫາຢູ່ຫາກິນກະຍາກແລ້ວ ແລ້ວກະບ່ອນຫາເງິນກະຄ່ອນຂ້າງທີ່ຈະຍາກເນາະ. ຫຼາຍຄົນກະຕ້ອງດີ້ນລົນເຂົ້າມາຫາເງິນຢູ່ທີ່ປະເທດໄທເນາະ ເພາະວ່າຄົນເຮົາທຸກມື້ນີ້ເນາະ ແບບວ່າທຸກຄົນກະຢາກໄດ້ນັ້ນໄດ້ນີ້ ແບບວ່າໂດຍສະເພາະຄົນທີ່ສ້າງຄອບຄົວໃໝ່ເນາະ ກະຢາກມີບ້ານ ກະຢາກມີລົດ ກະຢາກມີແບບຄືໝູ່ຄືຫຍັງ ຄືຄົນອື່ນໆແບບຊີ້ນະ. ຄຳວ່າຢາກ ຄືຢ່າງເຮົາເວົ້າວ່າ ມັນກະຢາກກັນທຸກຄົນແຫຼະພີ່ນ້ອງ. ເພາະສະນັ້ນແລ້ວກະ ເຮົາກະຕ້ອງເຂົ້າມາຫາເງິນຢູ່ປະເທດໄທ ມາອາໄສແຜ່ນດິນໄທເປັນບ່ອນທຳມາຫາກິນ ມາແລ້ວກະຕ້ອງຢູ່ໃຫ້ເປັນ ແລ້ວກະຕ້ອງຢູ່ວ່າຊິເຮັດຈັ່ງໃດ ຢູ່ຈັ່ງໃດ ມາລະຍາດ ນູ້ນນີ້ນັ້ນ ອີ່ຫຍັງກະວ່າກັນໄປພີ່ນ້ອງ. ກະພະຍາຍາມຢູ່ໃຫ້ເປັນເນາະ ຢ່າສ້າງຄວາມວຸ່ນວາຍ ຢ່າສ້າງໃນສິ່ງທີ່ແບບວ່າບໍ່ຄວນເຮັດແບບຊີ້ນະ. ມັນກະບໍ່ມີຫຍັງຫຼາຍດອກ ຢູ່ໄທຄືຢ່າງເຮົາເວົ້າ ກະຢູ່ສະດວກສະບາຍ ແລ້ວກະຕ້ອງຮູ້ຫຼາຍສິ່ງຫຼາຍຢ່າງແຫຼະພີ່ນ້ອງ ຮູ້ທັນຄົນອື່ນ ແລ້ວກະຮູ້ຈັກວ່າອັນໃດຄວນບໍ່ຄວນ. ອັນນີ້ກະຕ້ອງແບບຍອມຮັບ ກະຕ້ອງແບບວ່າເຮັດໃຫ້ໄດ້ໃນສິ່ງແບບຢູ່ໃນເມືອງໃຫຍ່ ມັນກະຊິປະມານນີ້ແຫຼະ ມັນກະບໍ່ມີຫຍັງຫຼາຍດອກ. ກະຄືຢ່າງເຮົາເວົ້າພີ່ນ້ອງ ສຳລັບຄົນທີ່ຢາກເຂົ້າມາກະເຂົ້າມາໄດ້ເນາະ ມາຫາເງິນຢູ່ໄທ ກະຄົນໜຸ່ມຄົນສາວແບບຊີ້ ເຮົາເຂົ້າໃຈແຫຼະວ່າຢູ່ບ້ານເຮົາມັນຫາເງິນຍາກພີ່ນ້ອງ. ເຮົາກະຄົນໜຶ່ງແຫຼະທີ່ແບບວ່າກັບເມືອຢູ່ບ້ານແລ້ວກະຢູ່ບໍ່ໄດ້ ແລ້ວກະມີຫຼາຍໆຄົນເນາະ ແບບກັບເມືອຢູ່ບ້ານແລ້ວຢູ່ບໍ່ໄດ້ ເພາະວ່າບ້ານເຮົາອະ ມັນແບບບໍ່ຮູ້ວ່າຊິຫາໃສເນາະ ມັນກະຈຳເປັນຕ້ອງແບບວ່າເຂົ້າມາຫາເງິນຢູ່ປະເທດໄທຄືເກົ່າແບບຊີ້ນະ. ເພາະວ່າຄົນເຄີຍໃຊ້ເງິນ ອີກຢ່າງກະປັດຈຸບັນນີ້ມັນກະເຮັດຫຍັງກະໃຊ້ແຕ່ເງິນຫັ້ນນະ ມັນກະເລີຍເຮັດໃຫ້ແບບການໃຊ້ຊີວິດຢູ່ບ້ານນອກຕາມຊົນນະບົດນີ້ ເຮົາຕ້ອງມີລາຍໄດ້ເທົ່ານັ້ນເຖິງຈະຢູ່ໄດ້ເນາະ. ແລ້ວກະເຮົາກະຄິດວ່າຕ້ອງແບບ ຖ້າກັບໄປແລ້ວຕ້ອງແບບວ່າຕ້ອງເຮັດຫຍັງແບບວ່າໃຫ້ມັນແບບມີລາຍໄດ້ເຂົ້າມາແບບຊີ້ນະ. ວັນໜຶ່ງເຮົາກະແນ່ນອນແຫຼະ ມັນກະຕ້ອງແບບ ຈັ່ງໃດພີ່ນ້ອງ ມັນກະຕ້ອງກັບຢູ່ດີອະເນາະ ແຕ່ວ່າຍັງບໍ່ແມ່ນຕອນນີ້ເນາະ. ແຕ່ວ່າອາຍຸກະແບບຖ້າຫຼາຍຂຶ້ນຫຼາຍຂຶ້ນ ມັນກະຈຳເປັນຕ້ອງກັບເມືອຄືເກົ່າ ເມືອຢູ່ບ້ານເຮົາແບບຊີ້ນະ. ກະນັ້ນແຫຼະ ກະຖ້າເກີດວ່າເຂົ້າມາກະພະຍາຍາມຕັ້ງໃຈເກັບເງິນພີ່ນ້ອງ ຕັ້ງໃຈຫາ ຕັ້ງໃຈປະຢັດໃນສິ່ງທີ່ແບບວ່າເຮົາບໍ່ຄວນຊື້ກະບໍ່ຊື້ເນາະ ໃນສິ່ງທີ່ແບບວ່າມັນບໍ່ຈຳເປັນເຮົາກະບໍ່ຊື້ ເພາະວ່າເງິນທອງມັນກະຫາຍາກ ມັນໃຊ້ງ່າຍ ແປັບດຽວມັນກະເບິດພີ່ນ້ອງ. ແຕ່ວ່າເວລາເຮົາຫາມັນກະຍາກ ໂດຍສະເພາະບ້ານເຮົາໄປຕາມບ້ານນອກຊີ້ ແຮ່ງຫາຍາກພີ່ນ້ອງ. ດີແດ່ແຕ່ມາຫາຢູ່ໄທເນາະ ມາຫາຢູ່ໄທນີ້ກະຫາງ່າຍ ແລ້ວກະມີເງິນແບບບໍ່ຂາດກະເປົານະ ມີເງິນໃຊ້ຕະຫຼອດຫັ້ນນະ. ບາງຄັ້ງມັນອາດຈະເມື່ອຍ ມັນກະເປັນທຳມະດາຂອງການຫາເງິນພີ່ນ້ອງ. ມັນບໍ່ມີຫຍັງແບບໄດ້ມາງ່າຍໆເດ້ ໃນໂລກປັດຈຸບັນນີ້ເນາະ. ຢູ່ດີແບບຊິມີຄົນເອົາເງິນມາໃຫ້ເຮົາ ມັນກະເປັນໄປບໍ່ໄດ້ພີ່ນ້ອງ. ມັນກະຕ້ອງແບບເອົາເຫື່ອແລກເອົາ ເອົາແຮງແລກເອົາເນາະ ມັນເຖິງຈະແບບວ່າໄດ້ເງິນຄົນອື່ນມາ. ມັນກະເປັນທຳມະດາແຫຼະ ບໍ່ວ່າຢູ່ໃສກະແລ້ວແຕ່ ມັນກະເປັນແບບນີ້ແຫຼະພີ່ນ້ອງ ການຫາເງິນນະເນາະ. ສິ່ງສຳຄັນກະຕ້ອງມີຄວາມອົດທົນ ໃຫ້ແບບ ເວົ້າງ່າຍຄືແບບເອົາຄວາມອົດທົນມາຫຼາຍໆ ມາໃຊ້ຊີວິດໃນເມືອງໃຫຍ່ອະເນາະ. ມັນກະບໍ່ໄດ້ມີຫຍັງໄອ້ເລວຮ້າຍຫຍັງດອກ ແຕ່ວ່າຄຳວ່າອົດທົນນີ້ມັນຈຳເປັນພີ່ນ້ອງ ມັນຈຳເປັນທຸກສະຖານທີ່ແຫຼະ ມັນຈຳເປັນທີ່ເຮົາແບບຕ້ອງມີນະ ຄວາມອົດທົນເທົ່ານັ້ນພີ່ນ້ອງ ເຖິງຈະແບບເຮົາຈະມາໃຊ້ຊີວິດແບບວ່າໄດ້ໃນເມືອງໃຫຍ່ແບບຊີ້ເນາະ. ນັ້ນແຫຼະພີ່ນ້ອງ ກະຊິປະມານນັ້ນແຫຼະ ມັນກະບໍ່ໄດ້ມີຫຍັງມາກມາຍ. ຕອນນີ້ກະຄ່ຳແລ້ວ ກະນັ້ນແຫຼະ ກະຝາກເຖິງຄົນລຸ້ນໃໝ່ເນາະ ທີ່ຢາກແບບເຂົ້າມາຫາເງິນຢູ່ທີ່ປະເທດໄທແບບຊີ້ນະ ເພາະວ່າກະມີຄົນແບບຖາມເຮົາເຂົ້າມາຊີ້ນະ ການໃຊ້ຊີວິດຢູ່ໄທແບບເປັນຈັ່ງໃດ. ມັນກະບໍ່ໄດ້ຍາກດອກພີ່ນ້ອງ ກະຂໍແຕ່ຢ່າງດຽວຢູ່ໃຫ້ເປັນນີ້ນະ ບໍ່ຕ້ອງແບບສ້າງຄວາມວຸ່ນວາຍ ຢູ່ໃນກອບ ຢູ່ໃນແບບກົດລະບຽບ ແຄ່ນັ້ນເອງ. ຢູ່ໄທບໍ່ມີຫຍັງຫຼາຍພີ່ນ້ອງ ຕັ້ງໃຈຫາເງິນ ຕັ້ງໃຈເກັບພີ່ນ້ອງ ເພາະວ່າຄົນເຮົາມັນເລືອກເກີດບໍ່ໄດ້ດອກ. ມັນບໍ່ມີໃຜຢາກເກີດມາແບບຍາກຈົນ ບໍ່ມີໃຜຢາກເກີດມາລຳບາກເນາະ. ທຸກຄົນກະຢາກເກີດມາໃນກອງເງິນກອງທອງແຫຼະ ແຕ່ວ່າເຮົາເລືອກບໍ່ໄດ້ພີ່ນ້ອງ. ເຮົາແບບເກີດມາແລ້ວອະ ພໍ່ແມ່ໃຫ້ເຮົາຄົບສາມສອງແລ້ວ ເຮົາກະຕ້ອງ ທີ່ເຫຼືອເຮົາກະຕ້ອງຫາເອງ ເຮົາກະຕ້ອງແບບເຮັດເອງ ສ້າງເອງ. ຄລິບນີ້ກະບໍ່ມີຫຍັງຫຼາຍ ກະຂອບຄຸນພີ່ນ້ອງຫຼາຍເນາະ ທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ເອົາໄວ້ພໍ້ກັນຄລິບໜ້າເດີພີ່ນ້ອງ. ສະບາຍດີ ສະຫວັດດີຄັບ. ຄ່ຳແລ້ວ ໄປຫາຊື້ເຂົ້າກ່ອນ.